ພາສາບ້ານນ້ອງເອີ້ນປາຫຍັງ? ປາໂທ ປາໂທລະສັບ. ທັງຍິ້ມດີ ທັງຍິ້ມຫວານ ປາໂທ ຍິ້ມງາມ ຄົນກໍງາມ. ໄມ້ປີ້ງຕົວນີ້ເປັນໄມ້ປີ້ງສຸດທ້າຍເນາະ ຈົ່ງໃຫ້ຂ້ອຍເດີ ໄມ້ສຸດທ້າຍນີ້ຂ້ອຍມາຕາມຫຼັງ. ທັກທາຍສະບາຍດີ FC ຄືເກົ່າທຸກຄົນ. ມື້ນີ້ກະພວກກະໄດ້ໄປຫາບ້ານພູນເມືອງມີ ພີ່ນ້ອງເອີຍ ໄດ້ໄປຢ້ຽມຢາມສາວໆ ເຂດບ້ານພູນເມືອງມີ. ເພາະວ່າບ່າວວົງກະບໍ່ໄດ້ໄປຢ້ຽມຢາມນ້ອງໆ ກະດົນແລ້ວ ພີ່ນ້ອງເອີຍ. ມື້ນີ້ກະບ່າວວົງກະມາຮອດຈອດເຖິງທີ່ໝູ່ບ້ານພູນເມືອງມີ ບັນຍາກາດຕອນສວຍໆ ພີ່ນ້ອງເອີຍ. ໄປ ແລ້ວກໍໄປຕິດຕາມຮັບຊົມນຳກັນ. ຕອນນີ້ບ່າວວົງກະຊິໄດ້ໄປຫາສາວກົກວ່າເພິ່ນເຮັດຫຍັງແດ່ທຸກຄົນເດີ. ແລ້ວກໍຝາກໄປຕິດຕາມຮັບຊົມນຳກັນ. ອັນນີ້ກໍຈະເປັນເຮືອນຂອງສາວກົກ ພີ່ນ້ອງເອີຍ. ອັນນີ້ຄືຊິແມ່ນຮ້ານເພິ່ນ ຫາກະເຮັດມາໃໝ່ໆ ພີ່ນ້ອງ. ຈັ່ງໃດກະຊິໄດ້ຂຶ້ນໄປຫາສາວກົກ ພີ່ນ້ອງ. ພຸ້ນຄືຊິແມ່ນທີມງານເຮົາ ເຮົາໄປແບບກະບໍ່ໄດ້ນັດໄດ໋ ພີ່ນ້ອງເອີຍ. ນີ້ ອັນນີ້ກໍຈະເປັນຂັ້ນໄດ ບັນໄດສາວກົກ. ໂອ້ ເຫັນແຕ່ໝວກເນາະ ຄົນຢູ່ໃສນີ້ ຄາແຣັກເຕີ. ສະບາຍດີ ເຄີຍໂຕຍ ບ້ານສວນ ບ້ານສວນເນາະ. ສະບາຍດີ. ອັນນີ້ສາວແລດບໍ່? ສາວກົກ ອະໄລ ສາວກົກກັບສາວກົກນຳເຈົ້າກັນເນາະ. ສະບາຍດີສາວແລດ. ສະບາຍດີ. ເຈົ້າເບິ່ງຫຍັງຫັ້ນນະ? ບໍ່ໄດ້ເບິ່ງຜູ້ບ່າວຕົ້ມບໍ່? ຮະ? ຕົ້ມເຂົ້າປຸ້ນບໍ່? ອໍ ສະແດງວ່າເຈົ້າຕົ້ມບໍ່ເປັນບໍ່ນ້ອງ? ກິນ ລາວໃຫ້ຈົກນ້ຳຮ້ອນ ខ្ញុំກິນ. ອໍ ຮ້ອນລາວກໍຈົກເລີຍ. ປາ ມື້ນີ້ຄືງາມແທ້ ປາຫຍັງນີ້? ປາໂທ ປາໂທ ງາມເນາະ ຂະຫຍັນເນາະ ແລະຄັນເຈົ້າຊິເອົາຜົວ ປາທູ ອັນນີ້ພີ່ນ້ອງເອີຍ ເຈົ້າມາແຕ່ໃສ? ຊື້ມາ ຊື້ມາ ຜູ້ໃດຊື້? ຕາ ຕົວນ້ອຍເນາະ. ຕ້ອງສຽບຈັ່ງຊີ້ເນາະ ຈຶ່ງໄດ້ປີ້ງໄດ້ ຖ້າບໍ່ສຽບກໍປີ້ງບໍ່ໄດ້. ບໍ່ສະກົງ ສະກົງນີ້ເກັ່ງເນາະ ສະກົງເນາະ ເຮັດກິນປາເນາະ ຍັງໜ້ອຍໜຶ່ງເນາະ. ແມ່ນອັງປາ ອັງອາກາເດີທຸກຄົນ. ອາກາຫຍັງກໍເຈົ້າວ່ານະ? ກັບປາໂທ ປາໂທລະສັບປະລັງເຄລາວ. ພາສາບ້ານນ້ອງເອີ້ນປາຫຍັງ? ປາໂທ ປາໂທລະສັບ. ທັງຍິ້ມດີ ທັງຍິ້ມຫວານ ປາໂທ ຍິ້ມງາມ ຄົນກໍງາມ. ເຈົ້າກໍຮ້າຍເປັນຢູ່ບໍ່? ຮ້າຍເບິ່ງດູ ຂ້ອຍຈະໃຫ້ເຈົ້າຮ້າຍນີ້ ຂ້ອຍຈະໃຫ້ເຈົ້າຮ້າຍເບິ່ງ ຮ້າຍເບິ່ງດູ. ບໍ່ໄດ້ຜິດຫຍັງເນາະ. ຮ້າຍຂ້ອຍແດ່ ຂ້ອຍຈະໃຫ້ເຈົ້າຮ້າຍ ຈະເບິ່ງຕອນເຈົ້າຮ້າຍນະ ມັນຊິເປັນແນວໃດ. ລອງຕົບໜ້າດູ ເຫັນໂລດອາການພີ່ນ້ອງ. ສຸກແລ້ວບໍ່? ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ມື້ນັ້ນ ເປີດແລ້ວບໍ່ນະ? ປະມານຈັກນາທີ? ເຈົ້າມີດອກບໍ່? ມີດອກ ບໍ່ຮູ້ເລີຍ. ບໍ່ມີບໍ່? ເອົາ ທຸກຄົນ ມື້ນີ້ກໍອາດຊິມາຊີມຝີມືສາວແລດກັບສາວກົກມາເຮັດກິນພີ່ນ້ອງ. ໄດ້ແລ້ວບໍ່ຊ່ຳນີ້? ບ່ວງບໍ່ມີ ຕັກເບິ່ງດູນະ. ອໍ ເປີດແລ້ວກໍບໍ່ໄດ້. ວ່າໃຫ້ເພິ່ນກະ ພໍຕິ ພໍແລ້ວ ພໍແລ້ວ ພໍແລ້ວ. ເອົາລົງ ເອົາລົງ ປະເທດໄທ. ປົງ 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 ໃຫ້ເພິ່ນລືມຊື່ ວ່າແມ່ນໃຫ້ເພິ່ນ ຄືສາວວຽນເຮັດມື້ນັ້ນ ໂອ້ ຈົນເປື່ອຍເລີຍ. ລາວຕົ້ມດົນໂພດ ລາວຕົ້ມນະ. ກະຊິລວກເຂົ້າປຸ້ນແລ້ວທຸກຄົນ. ຂອງດີເນາະເຈົ້າເນາະ. ເອົາ ເອົາ ໄປດີເດ້ເນາະ ສາມພຸ້ນເລີຍ ຖອກໃສ່ສາມມັນລ້າງນ້ຳເດີ. ທີມງານເຮົາຕ້ອງໄດ້ສອນພີ່ນ້ອງ ຖ້າວ່າສອນແມ່ນນ້ອງ ອາດຊິນ້ອງເຮັດບໍ່ໄດ້ນະ ເຮັດບໍ່ເປັນພີ່ນ້ອງເອີຍ. ຖ້າວ່າເຮົາຕົ້ມແບບດົນໆ ພີ່ນ້ອງເອີຍ ມັນກະກິນບໍ່ໄດ້ ມັນກະຊິເລະ. ໃສ່ບໍ່ເປັນເລີຍ ພໍດີເລີຍ. ບໍ່ເຄີຍກິນ ກິນບໍ່ແຊບ ຫຼືວ່າກິນບໍ່ລົງ. ເປື່ອຍແລ້ວເດ້ນີ້. ໃສ່ບໍ່ເປັນເລີຍເນາະ. ໂອ້ ໜ້າ ອ້າຍເພິ່ນມາ ອ້າຍເພິ່ນເຮັດສອງ ຖ້າວ່າເຮົາຕົ້ມດົນໆ ມັນກະຊິເປື່ອຍ ກິນບໍ່ໄດ້ເນາະ. ຖອກເລີຍ. ໃສ່ຫຼາຍໆ ມັນຍັງຮ້ອນຢູ່ ມັນຍັງຮ້ອນ ເຈົ້າ ຊິໄປບໍ່ຫັ້ນ ຍັງຮ້ອນ ໂທເດີຊັ້ນເລີ. ເຮັດເອງເຈົ້າບໍ່ນີ້ບໍ່? ບໍ່ໄດ້ຊື້ບໍ່ເນາະ? ອໍ ເຮັດເອງເນາະ ໄມ້ປີ້ງທຳມະຊາດ. ອັນນີ້ໄມ້ປີ້ງຂອງແທ້ເດີທຸກຄົນ. ເຢັນແລ້ວບໍ່? ດັງໄຟແຮງໆ ຍັງຮ້ອນຢູ່ ຂອງແທ້ນີ້ເນາະ ມັນບໍ່ໄດ້ໄໝ້ເດີທຸກຄົນເດີ. ເສັ້ນຫຍັງອັນນີ້? ຕົ້ມເລີຍເນາະ. ຕ້ອງຖິ້ມກ່ອນ ຕ້ອງຖິ້ມແລ້ວ ລ້າງຈັກໜ້ອຍ ລ້າງຈົນມັນໝົດສີຂາວພຸ້ນ. ພຸ້ນ ໄປຖອກຈານອີກ. ລ້າງໝໍ້ນີ້ກ່ອນນະ. ນ້ອງຫິວເຂົ້າໄປນຳ ກໍເລີຍຊື້ໃຫ້ນ້ອງ. ຖ້າບໍ່ໄດ້ເຮັດບໍ່ເປັນກະກິນບໍ່ໄດ້ພີ່ນ້ອງ ມັນເປື່ອຍ. ເຄີຍເຮັດບໍ່ເຈົ້າສາວແລດ? ບໍ່ເຄີຍ. ນີ້ລ້າງໝໍ້ນີ້. ບໍ່ມີບໍ່? ບໍ່ມີຊິມັດບໍ່? ກໍຄືຄັນບໍ່ມີຊິມັດເຮົາກໍຕັດສາຍນີ້ເລີຍເນາະ. ຕັດສາຍໂຊລາເຊວເລີຍ. ໄປຈັບມັນໃສ່ໝໍ້ນີ້ບັດນີ້. ຈັບໃສ່ໝໍ້ນີ້. ຕ້ອງລ້າງໃຫ້ມັນອອກເບິດ ຕົວສີຂາວໆນີ້ເນາະ. ຂຶ້ນເລີຍ. ເປັນມອດເດີ. ຫຶ? ເປັນມອດ. ເປັນມອດບໍ່? ໂອ້ ມີແຕ່ມອດ ບາງທີມັນແຊ່ນ້ຳ. ເອົາໄປເລີຍ ໄປພຸ້ນເລີຍ. ໃຫ້ນ້ຳມັນອອກໝົດກ່ອນ ໃຫ້ນ້ຳມັນຢາດກ່ອນເດີ. ໃຫ້ສະເດັດນ້ຳກ່ອນນະ ໃຫ້ນ້ຳກ່ອນນະ. ເຂົ້າປຸ້ນຫວຽດເນາະ ນີ້ເນາະ. ປຸ້ນຫວຽດບໍ່? ເຂົ້າປຸ້ນຫວຽດນາມບໍ່? ບໍ່ແມ່ນເຂົ້າປຸ້ນລາວເນາະ. ເຂົ້າປຸ້ນວຽງຈັນຄັກກວ່ານີ້. ເສັ້ນໃຫຍ່ບໍ່? ຖອກໃສ່ຕີນບໍ່ວົງຫັ້ນ. ນ້ຳຮ້ອນລະບໍ່ຢ້ານດອກ. ໂອ້ ຄົນເກັ່ງ. ຄົນແຮງບໍ່ໄດ້ເມຍນີ້ ໂອ້ ແຮງຊິຍ່າງບໍ່ໄດ້ອີກ ພໍແຮງແຫຼະ. ເຈົ້າເລືອກຫຼາຍໂພດ. ເຈົ້າຫຼໍ່ກວ່າຂ້ອຍຍັງບໍ່ໄດ້ມີ. ບໍ່ໄດ້ເລືອກນະ. ຂ້ອຍຢາກໄດ້ສອງນີ້ກໍບໍ່ມີປັນຍາຄືກັນເນາະ ສາວແລດເນາະ. ຖິ້ມແລ້ວໄປ. ລ້າງອີກນ້ຳໜຶ່ງພໍດີເລີຍ. ດຽວນ້ຳເຈີ. ປີ້ງປາກໍເກັ່ງ. ດຽວນ້ຳມັນເຈີກໍຄືລ້າງອີກເທື່ອໜຶ່ງພີ່ນ້ອງ. ລ້າງອີກເທື່ອໜຶ່ງເດີ. ນ້ຳມັນເດັ່ນ ນ້ຳມັນຍັງເປັນອັນສີນ້ຳໝວກ. ຢອກແດ່ທຸກຄົນ. ໄປມາບ້ານສາວກົກນີ້ ອີຫຍັງສາວກົກກໍປີ້ງເປັນເດ້. ໃສ່ໝົດເລີຍເນາະ ໃສ່ໝົດເລີຍ. ໂອ້ໂຫ ເປັນຕາກິນເລີຍພີ່ນ້ອງເອີຍ. ນີ້ ສ່ຳນີ້ນະກິນໄດ້ເລີຍ. ເອີ ສົງສານເຈົ້າຫຼາຍນ້ອງເອີຍ ດຽວກໍເປັນໄຂ້ໄດ້. ສອງໄມ້ ຫັກແລ້ວ. ໂອ້ ຢູ່ເທິງຫັ້ນອີກ. ໂອ້ ປີ້ງເລີຍຕອນນັ້ນນະ ປີ້ງກ່ອນເລີຍ. ໂອ້ ພີ່ນ້ອງ ປີ້ງກ່ອນເລີຍຕອນນັ້ນນະ. ນ້ອງເຮັດມາເປັນສອງປີ້ງເນາະ. ເບິ່ງເຈີ ເບິ່ງເຈີ. ອັນນີ້ກໍອີກໄມ້ປີ້ງໜຶ່ງ. ປາທູ ປາເອົາມາແຕ່ເມືອງນອກພຸ້ນແຫຼະພີ່ນ້ອງ. ໄມ້ປີ້ງຕົວນີ້ເປັນໄມ້ປີ້ງສຸດທ້າຍເນາະ. ຈົ່ງໃຫ້ຂ້ອຍເດີ ໄມ້ສຸດທ້າຍນີ້ຂ້ອຍມາຕາມຫຼັງ. ມື້ຮືເຈົ້າຊິບໍ່ປີ້ງອີກບໍ່? ຈະກົກໄມ້ສຸດທ້າຍ. ບໍ່ໄດ້ປີ້ງແນ່ເນາະ ເອົາໄວ້ເລີຍ. ຜູ້ໃດຊິຕຳເຂົ້າປຸ້ນໃຫ້ເຈົ້າຫວາ? ຮະ? ສາວແລດ. ອໍ ຄິດວ່າເຈົ້າ ຄັນເຈົ້າຕຳນີ້ຂ້ອຍຊິເອົາເມືອເລີຍນຳເຂົ້າປຸ້ນນີ້. ສາວກົກ ຂ້ອຍເວົ້າເຈົ້າແລ້ວ ບໍ່ແມ່ນເຈົ້າມັກບ່າວວົງບໍ່? ເວລາເຈົ້າ ບ່າວວົງຖາມ ຂ້ອຍເຫັນເຈົ້າອາຍອາຍ. ບໍ່ ຂ້ອຍຖາມເຈົ້າບໍ່ອາຍຂ້ອຍ. ແນວນັ້ນບໍ່? ເອີ ຂ້ອຍຊິມີຄະແນນແລ້ວແນວນີ້ຊະ. ຄັນຜູ້ສາວມີໃຈໃຫ້ເຮົານີ້ ເຂົາຕ້ອງອາຍເຮົາໜ້ອຍໜຶ່ງແຫຼະ. ຈັ່ງຊັ້ນບໍ່? ເຈົ້າບໍ່ໄດ້ມັກອາຍບໍ່ລະ? ລາວບໍ່ໄດ້ອາຍຂ້ອຍ. ເຈົ້າຖາມເບິ່ງແມ່ ເຈົ້າຖາມເບິ່ງ ລາວອາຍເຈົ້າໂລດ. ຄືກັນ. ເອົາ ຢອກນ້ອງເດີທຸກຄົນເດີ. ເອົາ ຈັດໄປ ສາວແລດ ເຮັດຈັ່ງໃດ? ໝາກເລັ່ນກະສອງໜ່ວຍ ໝາກນາວໜ່ວຍໜຶ່ງ ພີ່ນ້ອງເອີຍ. ຕ້ອງເອົາເປັນຄູ່ເດ້ ຄົນໂສດ. ເອົາ ຈັດການເລີຍແມ່ສາວແລດ. ໂອ້ ພີ່ນ້ອງເອີຍ ອັນນີ້ກໍຈະເປັນໝາກເຜັດໄຮ່ນະ. ສາວແລດຊິຈັດການປານນີ້ເດີ. ຊິຕຳຂະໜົມຈີນເນາະ. ທາງໃດ? ທາງນັ້ນແມ່ນແຈງ ທາງນັ້ນບໍ່? ສາວແລດ ປິ່ນໜ້າມາພີ້ ຄົນງາມໆນະ. ເອີ ໃຫ້ຜູ້ບ່າວເບິ່ງແດ່. ໂອ້ຍ ເຈົ້າຈັບບັກເຜັດ ເຈົ້າຈະຈັບຕາໄດ້ນະ. ວ່າສາວແລດ ເຈົ້າອາຍສາມຄົນນີ້ ເຈົ້າອາຍຜູ້ໃດ ເຈົ້າຄືບໍ່ແນມ? ອາຍເບິດ ອາຍເບິດ. ຜູ້ໃດຫຼໍ່ກວ່າໝູ່ເຈົ້າເຫັນ? ຫຼໍ່ເບິດ. ເຈົ້າເວົ້າຄວາມຈິງໂລດ ມີຜູ້ໜຶ່ງຫຼໍ່ກວ່າໝູ່. ໃຫ້ແກ້ວ ເວົ້າຄວາມຈິງໂລດ. ແກ້ວເຄີຍໂຕຍ ບໍ່ຫຼໍ່. ເລືອກບໍ່ໄດ້ ແກວ່ງຫົວອີກ ເວົ້າແກ້ວເຄີຍໂຕຍ ລາວແກວ່ງຫົວອີກ. ເລືອກບໍ່ໄດ້. ຈັກໜ່ວຍເຈົ້າໃສ່ໝາກເຜັດ? ໃສ່ຫຼາຍ ໃສ່ຫຼາຍ ຈັກໜ່ວຍ? ນັບເອົາຄົນລະສອງໜ່ວຍ ສາມໜ່ວຍ. ໃສ່ແຕ່ໜ່ວຍແດງໆ ໝາກເຜັດໃສ່ແຕ່ໜ່ວຍແດງໆ. ໄປ ເອົາໄວ້ ເບິ່ງ ຂໍເບິ່ງນຳແດ່. ໃສ່ລົງໄປ ໃສ່ອີກ ໃສ່ອີກ ໃສ່ຊ່ຳອາຍຸເຈົ້າ. 15 ໜ່ວຍ. 17 ໜ່ວຍບໍ່? ຄັນເຈົ້າໃສ່ຊ່ຳອາຍຸຂ້ອຍແຫຼະບໍ່ພໍ ອາຍຸຂ້ອຍ 5-6 ປີນີ້. ເທົ່າໃດ? 6 ປີ. ຫ້າຫົກ ຫົກໜ່ວຍ. ຕາມໄມ້ ໄມ້ມັກຊ່ຳແຫຼະ ເຈາະຊ່ຳກີ້. ໂອ້ ພີ່ນ້ອງເອີຍ ໃສ່ຫຼາຍໂລດມື້ນີ້ ທີມງານເຮົາຊິເຂົ້າຫ້ອງນ້ຳດຸມື້ນີ້. ໃສ່ຫຼາຍໆ ແປ້ງນົວໃສ່ໝົດຖົງນະ. ໃສ່ໂລດ ໃສ່ຈົນໝົດນະ. ໃສ່ເລີຍ ໃສ່ເລີຍ ໃສ່ໝົດນະ. ເອົາເກືອຈັກໜ້ອຍ ກໍໃສ່ໝົດຖົງແລ້ວ ເກືອຈັກໜ້ອຍ. ເກືອກໍໃສ່ໝົດເລີຍ. ສູດສາວແລດກໍຄືຕຳເຂົ້າປຸ້ນບໍ່? ສູດສາວ ໝົດເກືອ ໝົດແປ້ງນົວ ສາວກົກເມືອເລີຍເຮົາ. ສູດສາວກົກກໍຄືປີ້ງປາເດີທຸກຄົນ. ປາໂທ ນຶກວ່າປາໂທ. ເອົາ ຕຳແລ້ວບັດນີ້ເນາະ ນ້ອງກະເວລາຕຳມັນກະຖະໜັດຊ້າຍເດ້ ບໍ່ໄດ້ຖະໜັດຂວາ. ຕຳແລ້ວຕ້ອງເລຍຊາກ ເລຍນຳບໍ່? ຕຳແລ້ວເລຍຊາກເລີຍ. ຄັນຄົນດຽວນີ້ຕຳສົ້ມນີ້ເລຍແນ່ນອນ. ຊຸດສາວໂທ ຕຳໝີ່ ຕຳແລ້ວເລຍຊາກເລີຍ. ໂອ້ຍ ນີ້ບຸນຕານີ້ກືນນ້ຳລາຍແລ້ວ. ຄ່ອຍໆ ແຮງໆ ຄ່ອຍໆ ແຮງໆ. ໂອ້ ຄັກເນາະ ເວລາມັນຊິໝຸ່ນເລີ່ມແຮງແລ້ວທຸກຄົນ. ເວລາຕຳນີ້ ປີ້ງປາແບບນີ້ໂລດພີ່ນ້ອງເອີຍ. ເບິ່ງນີ້ ທີມງານເຮົາຫິວເຂົ້າແລ້ວ ເອົາແບບຈີ່ເອົາໂລດ. ເບິ່ງຄວັນໄຟພີ່ນ້ອງເອີຍ. ແຕ່ມື້ນີ້ນ້ອງກໍຮູ້ສູດແລ້ວເດ້ທຸກຄົນ ໃກ້ຊິຮອດໜ້າໜາວ ເລີ່ມສູດແລ້ວບັດນີ້. ຢາກຊິມ ເດ້ງຕະຫຼອດເລີຍ. ຕອນນີ້ສາວກົກກະຊິໄດ້ລ້າງກະໂຕກ. ເວລາເຈົ້າກິນແລ້ວ ເຈົ້າກໍບໍ່ໄດ້ລ້າງບໍ່? ຮະ? ຈັ່ງໃດ? ບໍ່ລ້າງ. ອໍ ຄັນເວລາຊິເຮັດກິນ ຫຼືວ່າຊິໃສ່ກະໂຕກນີ້ຕ້ອງລ້າງ. ຈັ່ງຊັ້ນເລີຍພີ່ນ້ອງເອີຍ. ມາມື້ນີ້ຊົງຜົມນ້ອງກໍເປັນສີແດງໆ ຊົງຜົມຝຣັ່ງເລີຍ. ຈະຍ້ອມຕອນໃດຊົງຜົມເຈົ້ານະ? ຮະ? ສາວກົກອາລົມດີພີ່ນ້ອງເອີຍ ມີແຕ່ຍິ້ມກັບຍິ້ມ. ເຜັດ ເປັນນ້ຳໝາກເຜັດ ຍ້ອມໄປໝົດ. ໂອ້ ອັນນີ້ຍັງບໍ່ໄດ້ປີ້ງພີ່ນ້ອງເອີຍ. ປາ ປີ້ງປານີ້ກໍໄດ້ ຈັ່ງໃດ ສຸກແລ້ວບໍ່ ຫຼືວ່າຈັ່ງໃດ? ປີ້ນ ປີ້ນ ເອົາປີ້ນ ເອົາທາງຫົວເຂົ້າເຈົ້າ ທາງຫາງເຂົ້າ. ເອົາ ສາວກົກ ຊິມລອງເບິ່ງເຈົ້າ ລອງເບິ່ງເອົາ ເພາະວ່າເຮົາກະດື່ມໃສ່ປາແດກຕໍ່. ມັນບໍ່ມີຖ່ານພີ່ນ້ອງເອີຍ ຖ້າວ່າມັນມີຖ່ານກໍປີ້ງສະບາຍ ມັນບໍ່ມີຖ່ານກໍເລີຍມັນປີ້ງຍາກ. ວ້າວ ອະລ່ອຍ ແຊບແບບບໍ່ເຄີຍກິນມາກ່ອນ. ແຊບ ແຊບເປັນວ່າຈັ່ງໃດ? ແອມ ເປັນຕາຢາກແລ້ວພີ່ນ້ອງເອີຍ ນີ້ອາຫານຫຼາກຫຼາຍເລີຍ. ຫຍັບໄປໃກ້ໆໄດ້ເລີຍ. ກິນເຂົ້ານຳກັນ ສາວກົກ ມາເດີ FC ມາກິນຕຳເຂົ້າປຸ້ນນຳກັນ. ສາວແລດ ມາເດີ FC ມາກິນເຂົ້າປຸ້ນນຳກັນ. ນີ້ເຂົ້າປຸ້ນກໍຄືຂະໜົມຈີນເນາະ. ມາ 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 ທຸກຄົນ ມາກິນນຳກັນ ກິນນຳກັນເດີ. ດົນແລ້ວບໍ່ໄດ້ເຫັນສາວເສກ ງາມຄືເກົ່າເນາະ. ເຕີງາມເລີຍ ຊິວຂຶ້ນ. ຕາມເຍຍໆເຕີໆກິນ ເອົາເຍຍເຕີໆໄວ້. ຈ້າ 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 ເຍຍເຕີໆກິນ. ຈ້າກໍຄືກິນເດີພີ່ນ້ອງເອີຍ. ອັນນີ້ຄືຊີ້ນ ຊີ້ນຟານເດີ. ບ່ວງເນາະ ບໍ່ໄດ້ກິນແຕ່ຊີ້ນຟານກະ ເອົາເລີຍ ເຊີນ. ເອົາ ປາກໃຜປາກມັນພີ່ນ້ອງເອີຍ. ເຢີ ເຢີ. ກວນນະ ຈັກ ເຢີ ບໍ່ດອກ ເບິດເນາະ. ອີ່ມແລ້ວ ອີ່ມແລ້ວ. ໃສ່ຕົ້ມໄກ່ອອກມາບາດນີ້ ຍັງຢູ່ບໍ່? ສາວລາວ ອະລ່ອຍ. ເປັນຈັ່ງໃດສາວແພງ ອີ່ມບໍ່? ໄປໃສ່ແລ້ວ. ອີ່ມໄປກິນເຫຼົ້າ ເອົາເຫຼົ້າມາກິນນະ ຂຽວໆນະ ແມ່ນບໍ່ ເຫຼົ້າບໍ່? ສາວເລັດອີ່ມບໍ່? ສາວເລັດອີ່ມ ວ່າຈັ່ງໃດ? ປະໄຊເຈີ ປະໄຊ.